ຂົ້າທ່ຽງ 2 ໂມງ. ໄຂ່ ຮອດໜ້າເປັນທີ່ຮຽບຮ້ອຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນເອີຍ ນະ ເນື່ອງຈາກວ່າຫ່າງຫາຍໄປ 2-3 ວັນນະທຸກຄົນເອີຍ ນີ້ແຫຼະ ອ້າຍເກກະບໍ່ມີເວລາໄປຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງນະ ໄຖນາທຸກຄົນເອີຍ ຄາວຽກໄຖນາ ແຕ່ວ່າມື້ນີ້ອ້າຍເກຈະໄດ້ໃຫ້ທຸກຄົນໄດ້ເບິ່ງວິຖີຊີວິດການໄຖນາຂອງອ້າຍເກເລີຍທຸກຄົນນະ. ຕອນນີ້ກະຫິ້ວກະຕຸກນ້ຳມັນ ກະຕຸກກະສວນ ຫຼືວ່າດີເຊວນະ. ຕອນນີ້ກະໄດ້ອອກຈາກໝູ່ບ້ານຮອດນາແລ້ວທຸກຄົນ ໄດ້ຈອດມໍເຕີໄຊປະໄວ້ຈຸດນັ້ນ ຈຸດຮົ່ມ ກົກໄຮ່ເດ້ໂຕນັ້ນ ຖ້າເປັນໝາກອາດຈະມີນົກກິນ. ຕອນນີ້ກະກຳລັງຍ່າງເລີຍທຸກຄົນ ກຳລັງຍ່າງໄປຖຽງນານະ. ສ່ວນຖຽງນາອ້າຍເກກະອາດຈະແມ່ນຢູ່ພຸ້ນນະ ພຸ້ນ. ຢູ່ພຸ້ນແມ່ນຖຽງນາອ້າຍເກ. ໂອ້ ກາເຂົາເຈົ້ານີ້ ຈັ່ງແມ່ນມັນອອກໄວແຮງນີ້ ອີກຫຍັງທິດໜຶ່ງກະຊິໄດ້ດຳແລ້ວເດ້ນີ້. ແຕ່ວ່ານາເຂົາເຈົ້ານີ້ຍັງບໍ່ທັນໄດ້ໄຖຫຸດ. ອ້າຍເກຫາກະເລີ່ມແຕ່ມື້ວານນີ້ໄຖຫຸດທຸກຄົນ. ມື້ນີ້ເປັນມື້ທີສອງ ດຽວກະຊິໄຖນະ ໄຖນາຕະຫຼອດເລີຍ. ອ້າຍເກກະວ່າປະມານ 4 ມື້ ຫຼືວ່າ 5 ມື້ນີ້ຈຶ່ງແລ້ວ ເພາະວ່າເຮົາມື້ໜຶ່ງກະເຮົາໄດ້ໄຖແຕ່ 8 ໂມງ ອາດຈະຮອດ 2 ໂມງ ຫຼືວ່າ 14 ໂມງກະເມື່ອຍນະ ເມື່ອຍເຮົາກະເລີຍໄດ້ພັກ ນອນພັກຜ່ອນ ມື້ໃໝ່ອີກນະ ຄືມື້ວານນີ້ 2 ໂມງພັກຜ່ອນແລ້ວນອນເລີຍນະ. ເມື່ອຍທຸກຄົນເອີຍ. ຖ້າວ່າມີກາທຸກຄົນເອີຍ ອາດຈະຖືກດຳເລີຍເດ້ ຕາໂຕນີ້ ແຕ່ຊ່ວງນີ້ຍັງບໍ່ທັນໄດ້ມີກາ ຫາກະປະມານທິດໜຶ່ງ ຫຼື ທິດປາຍນັ້ນແຫຼະ ກາອ້າຍເກຫາກະອອກ ກຳລັງອອກເລີຍ. ທົ່ງນາສີຂຽວຍາມນີ້ເຕັມ ຕັກກະແຕນນະມີຫຼາຍເດ້ ແຕ່ເຮົາບໍ່ມີເວລາຊິເອົາຕັກກະແຕນນະ. ໂອ້ ວຽກຍັງຫຼາຍຢູ່ ນີ້ ແປງຄັນນາຢູ່ຈຸດນີ້ ລົດໄຖເຂົາເຈົ້າໄດ້ຖືໄປ ຕ້ອງໄດ້ເຮັດຄັນໃໝ່ແລ້ວໂຕນີ້ທຸກຄົນ. ນີ້ ໂອ້ຍ ຜູ້ ເອີຍ ເຮົາຊິໄຖແນວໃດເນາະ ນ້ຳເຕັມເລີຍ ວ້າໂຕ. ຄືນ້ຳຫຼາຍແທ້ ຈຸດຕາໂຕນັ້ນແຫຼະ ອ້າຍເກຊິໄຖທຸກຄົນ ມີແຕ່ນ້ຳ. ໂອ້ຍ ນະ ກາອ້າຍເກກະກຳລັງອອກຄືກັນ. ອັນນີ້ຄືມື້ວານນີ້ອ້າຍເກໄຖໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕາ ເຈັດ ແປດຕານະ ແລ້ວກະເລີ່ມໂຕນັ້ນພຸ້ນ ໄປພຸ້ນເລີຍທຸກຄົນ. ນາໂຕດຸດໃໝ່ ອ້າຍເກກະໄດ້ໄຖສອງ ຍັງເຫຼືອອັນນີ້ໂຕໄຖນະ. ອັນນີ້ນະຍັງບໍ່ໄດ້ໄຖ ເພາະວ່າມັນເປັນອັນຂີ້ຕົມຫຼາຍ ລົດລົງບໍ່ໄດ້ເລີຍ ກະເລີຍບໍ່ໄດ້ໄຖທຸກຄົນ. ເອົາເປັນວ່າໃຫ້ມັນຮອດມື້ອັນນະ ມື້ເຮົາດຳນະ ເຮົາຊິໄຖບາດດຽວລະຂາດເລີຍ. ຂາດແລ້ວກໍດັນເລີຍນະ ເພາະວ່າດິນອ່ອນຈຸດນັ້ນ ຖ້າວ່າລົງນະ ລົດຕິດນະທຸກຄົນ. ຂຶ້ນຖຽງນາບາດນີ້. ໜໍ່ໄມ້ແຕ່ຫວານນີ້ກິນບໍ່ໝົດ ປານນີ້ສົງໄສມັນຈະບູດແລ້ວ. ນີ້ກໍຄືກັນ ຊິກິນເຂົ້າບາດນີ້ທຸກຄົນເອີຍ. ມາກິນເຂົ້ານຳກັນທຸກຄົນມາ ໝົກປານີ້. ກິນເຂົ້າອີ່ມແລ້ວນະທຸກຄົນເອີຍ ຕອນນີ້ກໍຊິ ສົມພໍວ່ານ້ຳຂາດ ນີ້ ນ້ຳອອກຢູ່ຈຸດນີ້ທຸກຄົນ ເຮົາຊິຢຽບ ນ້ຳບັກຫຼາຍໆ ມື້ວານນີ້ເຮົາໄຖ ພໍມື້ເຊົ້າມາບໍ່ເຫັນຮອດນ້ຳເລີຍ ນີ້ ມັນລົ້ນບ່ອນນີ້. ໂອ້ ເຈັບຕີນແນ່. ຍັງຊິລົງ. ເຮົາຊິໃສ່ນ້ຳມັນກ່ອນທຸກຄົນ ແລ້ວກໍກວດກາເບິ່ງນ້ຳມັນນະ. ລົດເຮົາຈະຈອດປະໄວ້ຢູ່ນີ້ເລີຍ. ເຮົາໄຖໃຫ້ໄດ້ກໍ ຫາກະໄດ້ສອງຮອບ ສາມຮອບມື້ວານນີ້ ເຮົາກໍເລີຍພັກເມື່ອຍພໍແຮງທຸກຄົນ ມາຕໍ່ອີກຕາໃຫຍ່ໆໂຕນີ້ນະ ແລ້ວຊິໄຖລົງໄປພຸ້ນເລີຍທຸກຄົນ. ເອົາ ທຸກຄົນເອີຍ ກໍໄດ້ຜ່ານໄປຫຼາຍຊົ່ວໂມງນະທຸກຄົນເອີຍ. ຕອນນີ້ກະ 1 ໂມງກັບ 48 ນາທີ ກໍຖືວ່າ 2 ໂມງຍັງນະ. ຜ່ານໄປຫຼາຍຊົ່ວໂມງ ເມື່ອຍແຮງທຸກຄົນເອີຍ. ອ້າຍເຄໄຖ່ຮອດຕາໂຕນັ້ນແລ້ວທຸກຄົນນະ. ຮອດພຸ້ນແລ້ວ ອ້າຍເຄໄຖ່ທຸກຄົນ ປະມານ 10 ຕານັ້ນແຫຼະ. ນັບເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ແປດ ເກົ້າ 10 ພໍດີ 11 ນະ 11 ບ່ອນໂຕໂນ້ນຫັ້ນ. ກໍຖືວ່າອ້າຍເຄຊິພັກເລີຍທຸກຄົນນະ ເມື່ອຍແຮງທຸກຄົນເອີຍ. ເມື່ອຍຫຼາຍທຸກຄົນ. ຕອນນີ້ກໍກຳລັງປີ້ງປາຢູ່ ຄວັນໄຟຕວດໆຢູ່ນະ. ຍັງບໍ່ທັນກິນເຂົ້າທ່ຽງ ຕອນນີ້ 2 ໂມງຊິກິນເຂົ້າທ່ຽງເລີຍ. ທຸກຄົນເອີຍ ປີ້ງປາກ່ອນ. ປາເຮົາຈັບເອົາບ່ອນອັນນັ້ນ ຕາໃຫຍ່ໂຕນັ້ນມີນ້ຳຫຼາຍ ກໍເລີຍມີປາຢູ່ຈຸດນັ້ນ ບໍ່ໂຕ ຈັກໂຕ ເຈັດໂຕປານີ້ນະ. ເຮົາກໍໄດ້ພໍໄດ້ປີ້ງນະທຸກຄົນ. ປີ້ງປາຕອນທ່ຽງ ເຮົາທາເກືອຄັກແນ່ເດ້ນີ້. ຍັງອີກປະມານ 2-3 ນາທີຊິໄດ້ກິນແລ້ວ. ໂອ້ ລົມແຮງທຸກຄົນ ໄຟກໍພໍດີສ່ຳນີ້. ອັນປາດຸກບໍ່ຄ່ອຍຈະເຫັນເດ້ທຸກຄົນ ຖ້າວ່າມີປາດຸກຄັກກວ່ານະ ຄັກກວ່າປາໂຕນີ້. ໂອ້ ໄຟຊິໄໝ້ເບິດແລ້ວ. ໂອ້ຍ ພໍດີຄັກເລີຍ ໄໝ້ສ່ຳນີ້ພໍດີຄັກ. ທາເກືອແລ້ວແຖວນີ້ ປີ້ງປາ ຖ້າອີກປະມານ 2-3 ຊົ່ວໂມງ. ເອົ້າ ບໍ່ຮອດດອກທຸກຄົນ ປະມານຍັງ 10 ນາທີນະ ໃຫ້ມັນສຸກກ່ອນຈຶ່ງກິນ. ເມື່ອຍຫຼາຍ ເວົ້າກໍບໍ່ຄ່ອຍຢາກຖືກປານໃດ. ໂອ້ ບົ້ງຕິດຕຸກນຳ. ແດດຫຼາຍມື້ນີ້ທຸກຄົນ. ວານນີ້ກໍຝົນຕົກນະ ວານນີ້ອ້າຍເຄໄຖ່ຢູ່ນີ້ ແຕ່ມື້ນີ້ຕໍ່ ມື້ອື່ນຊິຕໍ່ຢູ່ນີ້. ອັນນີ້ນະພັກເລີຍເດ້ ເມື່ອຍແຮງ ຄົນດຽວມັນຊິໄຖ່ໝົດມື້ບໍ່ໄຫວດອກທຸກຄົນ. ທາງນີ້ໜ້າລະບ່າວອ້າຍເຄ. ສຸກແລ້ວທຸກຄົນເອີຍ. ອັນນີ້ຊິມອດໄຟກ່ອນ. ກິນເຂົ້າເດີ ກິນເຂົ້າທ່ຽງ 2 ໂມງ 2 ໂມງ 00 ເຮົາກິນເຂົ້າທ່ຽງ. ໂອ້ຍ ໄຖນາໝົດມື້ເລີຍມື້ນີ້. ປີ້ງປາ ປີ້ງປາຕອນທ່ຽງເດີ ປີ້ງປາທາເກືອແຊບຫຼາຍ ແຊບຫຼາຍ ແຊບຫຼາຍ. ມື້ເຊົ້ານີ້ກິນໝົກປາທຸກຄົນ ໝົກປາເອົາມາແຕ່ເຮືອນ ແຕ່ວ່າຕອນທ່ຽງນີ້ເຮົາໄດ້ຈັບປາຢູ່ຕາໜ່າງມື້ກີ້ນະ ເຮົາໄດ້ປີ້ງເອົາ. ບໍ່ມີໄຂ່ເດີທຸກຄົນ ມີໄຂ່ຢູ່ໃນຕອກ. ໄຂ່ມັນ ເອົາ ທຸກຄົນເອີຍ ກິນເຂົ້າກໍອີ່ມເປັນທີ່ຮຽບຮ້ອຍແລ້ວທຸກຄົນ. ຕອນນີ້ອາເກກໍຊິເມືອບ້ານທຸກຄົນ ໄປພັກຜ່ອນ ເມືອບ້ານ. ນ້ຳມັນເຮົາຊິໃສ່ໄວ້ແລ້ວ ເຮົາຊິໄປຊື້ນ້ຳມັນອີກທຸກຄົນ ຊິອອກເມືອງຊື້ນ້ຳມັນນະ. ອອກເມືອງກໍສຸດນີ້ແຫຼະ ຊິໄປແຕ່ສຸດນີ້. ລົມແຮງເດີທຸກຄົນເອີຍ ອາດຈະມີສຽງລົບກວນຫຼາຍ. 2 ໂມງ 14 ໂມງຕອນນີ້. ພຸ້ນ ມໍເຕີໄຊອ້າຍເຄຈອດໄວ້ຢູ່ພຸ້ນ. ດຽວຍ່າງໂຄ້ງໄປທາງທົ່ງນາຈຸດນີ້ທຸກຄົນ. ເມືອບ້ານກ່ອນ ດຽວກະຊິອອກເມືອງອີກ ແລ້ວກະຊິຖ່າຍບັນຍາກາດໃນລະຫວ່າງທາງອອກເມືອງໃຫ້ທຸກຄົນໄດ້ເຫັນນະ. ອອກຊື້ນ້ຳມັນນີ້ແຫຼະ ຊື້ໄວ້ທຸກຄົນ. ເວລາວ່າງນີ້ກໍເລີຍໄປຊື້ໄວ້. ເຮີ້ຍ ຍາມນີ້ບໍ່ມີເວລາໄປຖ່າຍຄລິບຖ່າຍຫຍັງໃຫ້ທຸກຄົນໄດ້ເບິ່ງເລີຍທຸກຄົນເອີຍ ມີແຕ່ວຽກແຕ່ງານນີ້ແຫຼະ. ມັນຈະຖືກແດດແລ້ວ ລົດຈັກຖືກແສງແດດ. ກັນເລີຍ. ຮອດບ້ານ ຮອດບ້ານແລ້ວຕອນນີ້. ນີ້.